ສະບາຍດີເນາະ, ມື້ນີ້ຂ້າພະເຈົ້າຊິມາແນະນຳກ່ຽວກັບການນຳໃຊ້ຟອນທຳມະສິນ OTA ເນາະ ທີ່ວ່າເປັນຟອນທີ່ພາສາລາວທີ່ຂ້າພະເຈົ້າໄດ້ພັດທະນາຂຶ້ນມາເນາະ. ທີ່ຈິງຂ້າພະເຈົ້າໃຊ້ໂປຣແກຣມໂຕນີ້ເນາະ ຂຽນເນາະ ຄືເລກລາວຈັ່ງຊີ້ນະ ຂ້າພະເຈົ້າໄດ້ກຳນົດ ໄດ້ໃຊ້ໂຕນີ້ແຫຼະຂຽນ. ໂປຣແກຣມເຫຼົ່ານີ້ມັນຈະ ຖ້າຜູ້ຮູ້ໃຊ້ເນາະ ມັນຈະງ່າຍກວ່າໂປຣແກຣມອື່ນທີ່ວ່າສາມາດ ມັນຈະໄປຕັ້ງຄ່າຫຼາຍໆຄ່າເນາະ, ແຕ່ວ່າໂຕນີ້ມັນຈະກຳນົດໃຫ້ເຮົາ ຄືພວກໂຕນີ້ເນາະ. ເພາະວ່າທີ່ຈິງມັນ ຂ້າພະເຈົ້ານີ້ກໍມີປະສົບການເລື່ອງກ່ຽວກັບການອອກແບບຢູ່ແລ້ວເນາະ, ການເຮັດໂຕໜັງສືບໍ ການຈັດມຸມຈັດຫຍັງ ຂ້າພະເຈົ້າຄ່ອນຂ້າງຈະຊຳນານແດ່ແລ້ວວ່າຊັ້ນຊະ. ມັນຈະເຮັດໃຫ້ເຮົາງ່າຍ ຖ້າວ່າເຮົາເປັນຄົນທີ່ວ່າມັກອອກແບບ ມັກແຕ້ມ ມັກຂີດ ມັກຫຼິ້ນພວກເຫຼົ່ານີ້ເນາະ, ມັນຈະເຮັດໃຫ້ເຮົາງ່າຍຂຶ້ນເນາະ. ອັນນີ້ແມ່ນເປັນໂປຣແກຣມທີ່ວ່າຂ້າພະເຈົ້າໄດ້ນຳໃຊ້ຂຽນຟອນໂຕນີ້ຂຶ້ນມາເນາະ. ແຕ່ວ່າຟອນທີ່ຈິງສາມາດອອກແບບໄດ້ຫຼາຍໆແບບເນາະ, ໂຕໜັງສືເຮົາສາມາດເຮັດເປັນລາຍສິນບໍ ລາຍຕ່າງໆກໍໄດ້ເນາະ. ແຕ່ວ່າມື້ນີ້ຂ້າພະເຈົ້າຊິມາແນະນຳໂຕທີ່ຂ້າພະເຈົ້າຂຽນແລ້ວໆເນາະ. ເຮົາມາເລີ່ມກັນເບິ່ງກັນເລີຍເນາະ. ຄືຟອນໂຕນີ້ເນາະ ທີ່ວ່າຂ້າພະເຈົ້າຂຽນແລ້ວ ຂ້າພະເຈົ້າໄດ້ເຊບໄວ້ຢູ່ນີ້ເນາະ. ອັນນີ້ເນາະ ທຳມະສິນ OTA ນີ້ເນາະ. ທີ່ຈິງກໍມີຫຼາຍໆອັນຢູ່ ແຕ່ວ່າຂ້າພະເຈົ້າແນະນຳໂຕນີ້ເນາະ. ດຽວ OTA ນີ້ ທີ່ຊື່ທີ່ໂຕນີ້ເນາະ ຂ້າພະເຈົ້າໄດ້ກຳນົດຟອນເຫຼົ່ານີ້ ເພາະວ່າຂ້າພະເຈົ້າໄດ້ກຳນົດຈັດລຽງຕົວອັກສອນລາວເຂົ້າໃໝ່ເນາະ ເພື່ອໃຫ້ມັນລຽງຕາມຕົວອັກສອນຂອງພາສາລາວຫັ້ນ ທີ່ວ່າເພິ່ນກຳນົດໄວ້ຫັ້ນເນາະ. ແລ້ວກະເລກລາວນີ້ ທີ່ວ່າຂ້າພະເຈົ້າກຳນົດໄວ້ຢູ່ໃນຟອນໂຕນີ້ ເພື່ອວ່າມັນສະດວກສຳລັບຜູ້ທີ່ວ່າເຮັດກ່ຽວກັບເອກະສານເນາະ. ຖ້າວ່າບາງຄົນກໍຢາກຈັດ ຢາກຈະເຮັດໜ້າເຈ້ຍເປັນພາສາລາວບໍ ທີ່ວ່າເປັນຂອງຄົນລາວ ບໍ່ຢາກໃນເອກະສານທີ່ກຳນົດເປັນໜ້າເຈ້ຍເປັນພາສາລາວເນາະ ມັນຈະງ່າຍຂຶ້ນ. ຈຸດພິເສດຂອງຟອນໂຕນີ້ແມ່ນໂຕນີ້ແຫຼະ ທີ່ວ່າຂ້າພະເຈົ້າຢາກນຳສະເໜີເນາະ. ສ່ວນອື່ນໆກໍຄືກັບຟອນທົ່ວໆໄປເນາະ ທີ່ວ່າຂຽນພິມພາສາລາວໄດ້ປົກກະຕິເນາະ. ດຽວເຮົາມາເບິ່ງກັນເນາະ. ໂຕນີ້ແມ່ນເອກະສານເນາະ ທີ່ວ່າຂ້າພະເຈົ້າເອົາເປັນຕົວຢ່າງເນາະ ເປັນບົດສະຫຼຸບນີ້. ທີ່ຈິງເປັນ OTA ແລ້ວມັນຈະປ່ຽນເລີຍ ຈະປ່ຽນເປັນຕົວເລກລາວເລີຍເນາະ. ທີ່ຈິງມັນກໍເປັນຟອນ OT ທົ່ວໆໄປແຫຼະ ເອກະສານ OT ບໍ ສາຍຕາ OT ມັນກໍເປັນເລກທົ່ວໄປເນາະ. ແຕ່ວ່າຖ້າເຮົາປ່ຽນເປັນໂຕນີ້ແຫຼະ OTA ທີ່ຂ້າພະເຈົ້າຂຽນ ມັນຈະປ່ຽນເປັນເລກລາວໃຫ້ເລີຍເນາະ. ຈຸດພິເສດຂອງໂຕນີ້ກໍໂຕທີ່ວ່າມັນສາມາດ ບໍ່ຈຳເປັນຕ້ອງໄປນັ່ງໄປຄລິກເອົາຢູ່ຊິມໂບນເນາະ, ເຮົາກຳນົດ ເພາະວ່າຂ້າພະເຈົ້າໄດ້ກຳນົດຢູ່ໃນຟອນແລ້ວ ມັນອ່ານເປັນເລກລາວໂລດເນາະ. ຄືຕົວອັກສອນນີ້ມັນກໍອ່ານກັບຟອນ OT ທົ່ວໄປເນາະ, ມັນກໍອ່ານທົ່ວໄປ. ທີ່ຈິງມັນເປັນຟອນ OT ເນາະ, ຄືໂຕນີ້ເພັດຊະລາດ OT ຊີ້ນະ. ແຕ່ເພັດຊະລາດ OT ເນາະ ຈະສັງເກດເບິ່ງງ່າຍໆວ່າມັນຈະຕ່າງກັນໜ້ອຍໜຶ່ງ ເພາະວ່າຂ້າພະເຈົ້າຫຍັບຕົວອັກສອນຈັດລຽງໃໝ່ແດ່ ກໍມັນຕົວອັກສອນມັນຈະຫຍັບໜ້ອຍໜຶ່ງເນາະ. ຄືຈຸດພິເສດຂອງຟອນທີ່ວ່າຂ້າພະເຈົ້າເວົ້ານີ້ເນາະ ສຳລັບໂຕເລກນີ້ເນາະ ທີ່ວ່າເປັນ ສົມມຸດເນາະ ເຮົາທາສີນີ້ ມັນຈະເປັນເລກລາວເບິດ ປຶບ ມັນຈະເປັນເດືອນ 6 ປີ 2016. ແຕ່ວ່າຖ້າວ່າມັນປ່ຽນ ສາມາດເປັນຕົວເລກສາກົນໄດ້ຄືເກົ່າບໍ່ ໄດ້ເນາະ. ຍ້ອນວ່າເຮົາ ຖ້າເປັນ OT ທົ່ວໄປ ມັນກໍປ່ຽນໄປນີ້ ເພາະວ່າຂ້າພະເຈົ້າກຳນົດໃຫ້ມັນເປັນເລກອັກສອນລາວ ແລ້ວໂຕເລກລາວນີ້ເຂົ້າໄປໃໝ່ນີ້ເນາະ ເພື່ອຢາກໃຫ້ມັນສາມາດຂຽນເປັນເລກລາວໄດ້ເລີຍ. ຄືໂຕນີ້ກັນເນາະ ອັນນີ້ແຫຼະທີ່ວ່າຈຸດພິເສດທີ່ວ່າເຂົາກຳນົດ ການກຳນົດຕົວເລກກັບຕົວອັກສອນເນາະ ທີ່ຂ້າພະເຈົ້າໄດ້ເອົາເຂົ້າໄປໃຫ້ມັນຊັບພອດກັບພາສາລາວນີ້ເນາະ ທີ່ວ່າກຳນົດເປັນຕົວອັກສອນຂຶ້ນຫົວຂໍ້ເນາະ. ສົມມຸດຄືຢູ່ນີ້ຂ້າພະເຈົ້າໄດ້ກຳນົດ ມັນມີຢູ່ນີ້ແລ້ວເນາະ ເພາະວ່າເຮົາລົງໂຕ OAT ນີ້ມັນ OTA ແລ້ວເນາະ ມັນຈະຂຶ້ນມາ ກໍໄກ່ ຂໍໄຂ່ໂລດເນາະ ມັນຈະລຽງເລີຍ. ແຕ່ຖ້າເຮົາບໍ່ມັກເນາະ ມັນມັກເປັນຕົວເລກຊີ້ນະ ມັນກໍເປັນຕົວເລກໃຫ້ ເພາະວ່າຂ້າພະເຈົ້າ ມັນມີຢູ່ໃນ ອັນນ່າ ຟອນທີ່ຂ້າພະເຈົ້າຂຽນແລ້ວເນາະ ຈະລຽງ 1 2 3 ລົງມາໂລດເນາະ. ຄືສົມມຸດ ຕົວນີ້ເນາະ ນີ້ຄືຈັ່ງຊີ້ ທີ່ຈິງມັນເປັນເລກສາກົນຊີ້ເນາະ. ສົມມຸດວ່າ 1 2 3 ມັນລຽງຈັ່ງຊີ້ ຖ້າວ່າມາໃສ່ຟອນ OTA ເນາະ ບາດນີ້ມັນເປັນເພັດຊະລາດເນາະ ປຶບ ຖ້າເຮົາປ່ຽນເປັນ OTA ປັບ ມັນກໍລຽງເປັນເລກລາວເລີຍ. ຖ້າວ່າເຮົາບໍ່ຢາກກົດຢູ່ນີ້ ເຮົາກໍກົດອັນຢູ່ນີ້ກໍໄດ້ເນາະ ເພາະວ່າມັນສາມາດປ່ຽນໄດ້ຢູ່ເນາະ ເປັນໂຣແມງ ເປັນເລກຕ່າງໆ ມັນສາມາດປ່ຽນໄດ້ຕາມໃຈເຮົາເນາະ. ຈຸດພິເສດມັນກໍຕົວນີ້ແຫຼະ ທີ່ກຳນົດເປັນເລກລາວກັບຕົວອັກສອນ ຕົວ ກ ໄກ່ ຂ ໄຂ່ ເນາະ. ສົມມຸດວ່າເຮົາຢາກໃຫ້ມັນລຽງກັນໄປຕາມຕົວອັກສອນພາສາລາວເນາະ ຫົວຂໍ້ມັນກໍລຽງໃຫ້ເນາະ. ຖ້າວ່າເຮົາ Enter ເນາະ ມັນຈະລຽງໄປເລື້ອຍໆເນາະ ຕາມຕົວອັກສອນລາວເລີຍເນາະ ຄືໜ້າທຽບກັນເນາະ. ທີ່ຈິງກໍຕົວນີ້ເນາະ ຖ້າເປັນ OT ທົ່ວໄປເນາະ ສົມມຸດວ່າບໍ່ແມ່ນ OTA ເນາະ ເປັນ OT ທົ່ວໄປ ໜ້າທຽບມັນຈະເປັນຈັ່ງຊີ້ ຫຼືວ່າຟອນຂອງຕ່າງປະເທດທົ່ວໄປເນາະ ມັນກໍເປັນເລກທົ່ວໄປເນາະ. ຄືສົມມຸດວ່າເຮົາຍັງບໍ່ມັກຊີ້ເນາະ ເຮົາຕ້ອງການເປັນເລກລາວ ສົມມຸດວ່າເອກະສານທີ່ວ່າຢາກໃຫ້ມັນມີຂອງຄົນລາວນະ ເລກລາວຂຶ້ນເນາະ ມີແຕ່ຄລິກໃສ່ OTA ນີ້ປຶບ ຟອນ OTA ທີ່ວ່າຂ້າພະເຈົ້າຂຽນມາ ມັນຈະລຽງຕາມຕົວເລກລາວເລີຍເນາະ. ໃນໜ້າທີສອງເນາະ ໜ້າທີໜຶ່ງເນາະ ມັນຈະເປັນເລກລາວໄປເລື້ອຍໆເນາະ. ໜ້າທີສາມ ສີ່ເນາະ ມັນຈະໄປເລື້ອຍໆເນາະ. ເຮົາ Enter ໄປ ຕົກໜ້າເຈ້ຍໄປ ມັນຈະຕັ້ງໜ້າໄປເປັນໂອໂຕ້ເລີຍ ທີ່ວ່າເຮົາບໍ່ຈຳເປັນຕ້ອງໄປກຳນົດມັນເອງເນາະ. ຖ້າວ່າເຮົາບໍ່ມັກ ເຮົາກໍສາມາດປ່ຽນໄດ້ເນາະ ເພາະວ່າມີແຕ່ປ່ຽນໃຫ້ເປັນ OT ທົ່ວໄປ ມັນກໍປ່ຽນເນາະ. ຈຸດພິເສດມັນກໍຍ້ອນໂຕນີ້ແຫຼະທີ່ຂ້າພະເຈົ້າ ເພາະວ່າຫຼາຍເທື່ອທີ່ວ່າ ບາງເທື່ອເນາະ ບາງຄົນທີ່ວ່າບໍ່ມັກ ຢາກຈັດໃຫ້ມັນເປັນເອກະລັກ ຫຼືວ່າເປັນສະເພາະຂອງເອກະສານຂອງຫ້ອງການ ທີ່ວ່າເອກະສານຕົວເອງຕ້ອງເປັນເລກລາວເນາະ ທີ່ວ່າບໍ່ໃຫ້ຄືໝູ່ຊີ້ເນາະ. ທີ່ຈິງການກຳນົດເປັນເລກລາວນີ້ ມັນກະກຳນົດໄດ້ໃນຟອນພາສາລາວທົ່ວໄປເນາະ ແຕ່ວ່າເຮົາຈະບໍ່ໄດ້ໄປນັ່ງຕັ້ງກຳນົດຫຼາຍອັນເນາະ ເພາະວ່າ OTA ນີ້ເຂົາເຈົ້າກຳນົດໃຫ້ມັນມາແລ້ວເນາະ ໃຫ້ໂດຍສຳເລັດຮູບແລ້ວ ມັນມີແຕ່ຕັ້ງຂຶ້ນ ຕິດຕັ້ງຂຶ້ນ ແລ້ວກະໃຊ້ໄດ້ໂລດເນາະ. ຄືເອກະສານພວກນີ້ເນາະ ໂຕນີ້ຊະ ສົມມຸດມັນມີຕົວເລກຢູ່ແລ້ວເນາະ ທີ່ຈິງມັນເປັນເລກສາກົນນີ້ເນາະ ແຕ່ວ່າຕົວໜັງສືມັນກໍຍັງຄືເກົ່າ ທີ່ຈິງເປັນຟອນເພັດຊະລາດເນາະ. ຂ້າພະເຈົ້າຕັ້ງເປັນ OTA ນີ້ປຶບ ມັນຈະມາເລີຍເນາະ ຕົວເລກນີ້ຈະບໍ່ຜິດເນາະ ຈະຄືກັບຕົວເລກສາກົນທົ່ວໄປ ເພາະວ່າຄ່າຂອງມັນ ຂ້າພະເຈົ້າກຳນົດໃສ່ກັບຄ່າຂອງຕົວເລກສາກົນເນາະ ຄືຢູ່ນີ້ເນາະ ໂປຣແກຣມຕົວທີ່ວ່າຂ້າພະເຈົ້າໃຊ້ເນາະ ມັນຈະເລີ່ມຈາກ 0 1 ມັນກະເລີ່ມຈາກໜຶ່ງມານີ້ ລະຫັດເຄື່ອງບໍ ລະຫັດຕົວເລກຊີ້ນະ ກຳນົດ ມັນຈະກຳນົດຂຶ້ນມາຕົວນີ້ເນາະ ເຮົາກໍຂຽນຂຶ້ນມາຕາມກຳນົດຂອງຄ່າຕົວເລກຂອງເລກສາກົນນຳນັ້ນເນາະ ຄືພາສາອັງກິດຊີ້ນະ ມັນຈະ ເຫັນບໍ່ Z ມັນຈະ 01 ທີ່ຈິງ Z01 ນີ້ມັນຈະຢູ່ໃນໂຕພາສາລາວທີ່ຂ້າພະເຈົ້າກຳນົດນີ້ ຄືໂຕ ອ ນີ້ ເຫັນບໍ່ ມັນຈະຂຶ້ນມານຳກັນ ເພາະເຂົາກຳນົດໃຫ້ມັນຂຽນເຂົ້າກັນ ຕ່າງແຕ່ວ່າເຮົາໃສ່ລະຫັດໂຕນີ້ ໃຫ້ມັນຢູ່ເປັນໂຕລາວນີ້ເນາະ. ທ້າຍນີ້ກໍຂໍຂອບໃຈເນາະ ໝົດພຽງເທົ່ານີ້ ການສະເໜີຂ້າພະເຈົ້າກໍໝົດພຽງເທົ່ານີ້ເນາະ ຂໍຂອບໃຈ.